ມື້ນີ້ເຮົາມາໃນເກມລຽງເງົາໃຫ້ເປັນສິ່ງຂອງ. ອັນນີ້ໜ້າຈະເປັນອີ່ຫຍັງວະ? ດຽວລອງໝູນມັນກ່ອນເນາະ. ໜ້າຈະເປັນກະຕ່າຍວະ. ໜ້າຈະເປັນກະຕ່າຍເນາະ. ດຽວຈັບທາງໃຫ້ຄືນນີ້ກ່ອນ. ລອງໝູນໄປເບິ່ງ. ເອີຍ ເມື່ອກີ້ ໂອ້ ກະຕ່າຍອີ່ຫຼີ. ມັນຄືບໍ່ໄດ້ວະ? ເປັນຫຍັງມັນບໍ່ໄດ້? ຮະ ມັນກໍກະຕ່າຍແລ້ວຕອນນີ້ ບໍ່ໄດ້ອີກ. ມັນໝູນກັບ ລອງໝູນກັບເບິ່ງເນາະ ກັບດ້ານ. ປະມານນີ້. ດຽວ ນີ້ເນາະ. ເອົ້າ ມັນກໍໜ້າຈະໄດ້ລະ ເປັນຫຍັງມັນບໍ່ໄດ້? ດຽວ ຄືບໍ່ໄດ້ວະ? ໝູນໃໝ່ເບິ່ງ. ຫຼືວ່າມັນຕ້ອງໃຫ້ໝູນອີກວະ? ເອີຍ ຕ້ອງເປະປານໃດວະ? ກະຕ່າຍແລ້ວນະນີ້ ບໍ່ໄດ້. ອ້າວ ດຽວ ລອງ ມັນຄືບໍ່ໃຫ້ວະ? ລອງເອົາກັບໄປທາງເກົ່າເບິ່ງເນາະ. ໂອເຄ ເອີຍ ດຽວ ບໍ່ແມ່ນ. ໂອເຄ ດຽວ ຫຼືວ່າມັນຕ້ອງໃຫ້ໝູນອັນນັ້ນລົງອີກວະ? ອາດຈະບໍ່ຖືກຟາກເນາະ. ຄືບໍ່ໄດ້ວະ? ງົງເລີຍ. ເອົາໃໝ່ ເອົາໃໝ່. ເຮີ້ຍ ເປັນຫຍັງຍາກແທ້ວະ? ນີ້ ແບບນີ້ ເປະແລ້ວນະນີ້. ມັນບໍ່ແມ່ນກະຕ່າຍບ່ອນໃດວະ? ມັນບໍ່ໃຫ້ເສີຍ. ເຮີ້ຍ ດຽວ ລອງ ເຮີ້ຍ ໂອ້ ມັນໃຫ້ໝູນ ໝູນ ໝູນ ໝູນ. ນີ້ ມັນບອກໃຫ້ໝູນຈັ່ງຊີ້. ໂອ້ ທີ່ແທ້ມັນຕ້ອງໄດ້ໝູນກັບຂຶ້ນກັບລົງກ່ອນເນາະ ກວ່າຈະໄດ້. ບໍ່ແມ່ນຂອງງ່າຍເລີຍ ສະເພາະອັນດຽວ. ຍາກສົມຄວນຢູ່ເດ້. ໄປເບິ່ງໂຕຖັດໄປເນາະ. ໂຕນີ້ເຮົາໄດ້ສະກໍ 1000 ເລີຍ. ເລເວວທີ 2 ຂອງເຮົາ. ອັນນີ້ໜ້າຈະເປັນອີ່ຫຍັງວະ? ຢູ່ອາຍາເນາະ. ມີໄມ້ບວກອີກ. ເຮີ້ຍ ໝູນເບິ່ງ. ໜ້າຈະບໍ່ຍາກເດ້ໂຕນີ້. ນີ້ ແມ່ນຫຍັງວະໂຕນີ້? ບໍ່ແມ່ນອີກ. ລັກສະນະມັນບໍ່ຄຸ້ນເລີຍເນາະ. ເອີຍ ເປັນພາບແລ້ວ ເປັນພາບແລ້ວ. ອໍ ໜ້າຈະເປັນການ້ຳລະນີ້. ເດ້ ມັນບອກມາແລ້ວ ຂຶ້ນແສງມາແລ້ວເນາະ. ໂອເຄ ລຽບຮ້ອຍ ເປັນການ້ຳແນ່ນອນ. ຕ້ອງໝູນກ່ອນເນາະ ຈັ່ງໃຫ້ ຄ້າຍໆຄືກະຕ່າຍກີ້ເລີຍ. ໂອເຄ 32 ວິໂຕນີ້ ເຮົາເຮັດ ໂຕເມື່ອກີ້ນັ້ນດົນເນາະ ເກືອບ 2 ນາທີ. ອັນນີ້ໂຕທີ 3 ໄປເບິ່ງກັນວ່າແມ່ນຫຍັງ. ໂຕນີ້ ເຮີ້ຍ ໜ້າຈະເປັນປາບໍໂຕນີ້? ຄ້າຍໆຄືອັນປາໂລມາກຳລັງໂດດ. ແມ່ນຫຍັງນໍໂຕນີ້? ດຽວລອງໝູນເບິ່ງເນາະ. ໝູນ ໝູນ ໝູນໄປຊ້າຍ ໝູນໄປຂວາ. ເດ້ ເປັນປາ. ເຮີ້ຍ ບໍ່ແມ່ນປາທີ່ເຮົາຄິດຊ້ຳ. ມັນເປັນປາອີ່ຫຍັງອັນນີ້? ກໍງ່າຍຢູ່ເດ້ 30 ວິນາທີ ໄວເວີຍ.